ໄປເນາະທ່ານຜູ້ຊົມ ຕອນນີ້ກຳລັງຍ່າງລົງເນາະ ພຸ້ນ ເຫັນບໍ່ ນ້ຳເຊ. ປ້າຍ ຕຸ້ຍພີດີງາມອີ່ຫຼີເນາະ ຄວາຍ ພີ່ນ້ອງເອີຍ. ສົມຈິດ ມານີ້ມາ ໜາວບໍ່? ນີ້ ມັນຫຼາຍອີ່ຫຼີນີ້. ໂອ້ໂຫ ນີ້ ໄດ້ຢູ່ ນີ້ ເຫັນບໍ່? ອໍ ພີ່ນ້ອງເອີຍ ນີ້ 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 ຫຼືເດ້ ໂອ້ ຈະຫາປູດອັນບໍ່? ອໍ ໄດ້ແກງແລ້ວຕອນແລງ ແກ້ວໄດ້ບໍ່ຫຼາຍເນາະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ທີ່ຢູ່ທາງໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວເນາະ. ເຊິ່ງມື້ນີ້ບ່າວແກ້ວຈະພາທ່ານຜູ້ຊົມໄປຫາໜໍ່ໄມ້ ກໍຄືໜໍ່ແໜງເນາະ ໜໍ່ແໜງຂອງໄມ້ໄຜ່ຢູ່ຕາມແຄມເຊລະນອງ. ເຮົາຊິຂີ່ເຮືອໄປເລາະເບິ່ງພີ່ນ້ອງເນາະ. ຂີ່ເຮືອຫຼິ້ນມື້ນີ້ເນາະ ບໍ່ມີຫຍັງມາກມາຍພີ່ນ້ອງ. ຊ່ວງນີ້ບໍ່ຄ່ອຍມີເວລາໄດ້ອອກເຂດຊົນນະບົດທ່ານຜູ້ຊົມເນາະ ເພາະວ່າເນື່ອງຈາກວ່າຄາພາລະກິດຄອບຄົວ. ຊ່ວງນີ້ເປັນຊ່ວງລະດູຖາງປ່າເຮັດໄຮ່ເນາະ ບ່າວແກ້ວກໍເລີຍໄດ້ຖາງປ່າເຮັດໄຮ່ ຍັງບໍ່ແລ້ວເນາະ ຈຳເປັນໄດ້ງົດອອກຊົນນະບົດທ່ານຜູ້ຊົມ. ໄປຕິດຕາມຊົມນຳກັນເນາະ ຊິເປັນແນວໃດເນາະ. ມັນມານນຳກັນມື້ນີ້ ໄປຫາໜໍ່ແໜງເນາະ ພໍໄດ້ແກງກິນແລງພີ່ນ້ອງ ໄປ. ໄປເນາະທ່ານຜູ້ຊົມ ຕອນນີ້ກຳລັງຍ່າງລົງເນາະ ພຸ້ນ ເຫັນບໍ່ ນ້ຳເຊ ນ້ຳເຊລະນອງ ແຕ່ເໜືອຮອດໃຕ້ ຍາວເດ້ພີ່ນ້ອງ ເຊລະນອງເນາະ. ຢູ່ເມືອງໂຕ້ຍນີ້ແມ່ນຈຸດອອກບໍ່ມັນ ສຸດຍອດມັນແຫຼະ ຈຸດຍອດມັນ ຍອດນ້ຳເຊ. ນ້ຳເຊຈະໄຫຼໄປສູ່ເຊບັ້ງຮຽງ ໄປລົງສູ່ນ້ຳຂອງພີ່ນ້ອງ. ຍາວອິດລຽດເລີຍພຸ້ນແຫຼະ ຮອດເມືອງນອງ ສະຫວັນນະເຂດພຸ້ນແຫຼະ. ໂອ້ ຊິໄດ້ໜໍ່ແໜງໄດ້ຫຍັງມື້ນີ້ພີ່ນ້ອງ ບໍ່ໄດ້ກໍຂີ່ເຮືອຫຼິ້ນນັ້ນແຫຼະ ພາຍເຮືອຫຼິ້ນ. ລົມກໍແຮງດີເດ້ມື້ນີ້ພີ່ນ້ອງ ລົມພັດແຮງເດ້ມື້ນີ້. ອໍ ແດດອອກຈັດໆເລີຍ. ກັບຈາກການຖາງໄຮ່ ແລ້ວກໍມາຫາຢູ່ຫາກິນຕາມພາສາຂອງຄົນບ້ານນອກຄອກນາພີ່ນ້ອງ ບໍ່ແມ່ນຢູ່ໃນເມືອງເນາະ. ອາຫານການກິນນີ້ບໍ່ຄ່ອຍໄດ້ຊື້ດອກພີ່ນ້ອງ ສ່ວນຫຼາຍມັນຈະຫາກິນຕາມທຳມະຊາດແຫຼະ ຫາປູຫາປາ ຫາເກັບຜັກຫັກໜໍ່ໄມ້ນີ້ແຫຼະ. ລົມແຮງເລີຍ ມີເຮືອບໍ່ວະ? ບໍ່ມີເຮືອພີ່ນ້ອງ. ເຫັນບໍ່ ກໍໄມ້ໄຜ່ ກໍໄມ້ໄຜ່ເນາະ ແຕ່ບໍ່ມີແໜງ. ຄົນເອົາເລີຍ ມີຄົນເຮັດນາເລີຍ ແໜງນ້ອຍ ບໍ່ໄດ້ໃຫຍ່ເດ້ເນາະແໜງ. ພຸ້ນເຮືອສອງລຳ ໂອ້ ເອົາແລ້ວ ເອົາແລ້ວ ພວກນີ້ກໍໄປນຳ. ໂອ້ ບັກສົມຈິດ ບັກຄຳຮັກນີ້ ໄປນຳກັນນີ້. ອັນນີ້ອີດຳອີແດງ ອັນນີ້ສະມາຊິກບ່າວແກ້ວນີ້ ເຮືອສອງລຳ ຊິເອົາລຳໃດໄປ? ວ້າ ລົມກໍແຮງເລີຍ. ເລີ່ມຈາກນີ້ໄປ ລົງໄປລຸ່ມພຸ້ນ ໄປເບິ່ງນຳກັນ. ຕ້ອງສ້ອມເຮືອກ່ອນພີ່ນ້ອງ ເບິ່ງນີ້ ໄດ້ນ້ຳເຂົ້າ. ສ້ອມເສັດແລ້ວບັດນີ້ ນ້ຳມັນເຂົ້າ ເບິ່ງ ຕິດໝົດ ນ້ຳເຂົ້າ. ຊິລອດຈັກບໍ່ໄດ້ນີ້ເດ້. ຕີຕຸຕີຫັນຕຸກວນລະ ແລງລັດຕາ ແລງລັດຕາຢາ. ເອົາໄປບາດນີ້ ເອົາ ຂີ່ດີໆໄດ໋ ເຮືອຈົມເດ້. ນ້ຳແຫ້ງເລິກໄດ້ບາດນີ້ເດ້. ເອົາລອຍໝົດລະອີກເດ້. ໄປຍາກ. ໂອ້ຍ ມຶງມາເຮັດຫຍັງບັກສົມຈິດ? ໂອ້ ມັນລອຍມາເລີຍເດ້ ລອຍນ້ຳມາເລີຍ ເຫັນບໍ່? ປາຕິໂທ ຄວາມເກັ່ງຂອງມັນ ລອຍນ້ຳມາເລີຍ ມັນຢາກໄປ. ບັກສົມຈິດນຳແລ ບັກສົມຈິດ ຕະໝໍ. ນຳແລ ບັກສົມຈິດນຳແລບັດນີ້. ເອົາ ເອົາ ຂຶ້ນແລ້ວບັດນີ້. ເອົາ ເຫັນບໍ່? ຫັ້ນ ໜາວແລ້ວບັດນີ້. ໂອ້ ໝໍ. ບໍ່ໜາວບໍ່ບັດນີ້ບໍ່? ຮະ? ໂອ້ ເນາະ ລອຍນ້ຳເລີຍ. ຍັງສອງໂຕພຸ້ນນັ້ນ ມາບໍ່ໄດ້ສອງໂຕ ດຳເບິດໂຕເລີຍ. ມາໄດ້ແຕ່ໂຕດຽວນີ້. ຈຸດແຫຼະພີ່ນ້ອງເອີຍເນາະ. ໃນບ້ານເພິ່ນລົງຢູ່ພຸ້ນແຫຼະ ເພິ່ນຊິລຽບຫາຕາມນີ້ ແລ້ວມາລົງຢູ່ນີ້. ບ່າວແກ້ວຊິມາຖ້າຢູ່ນີ້ເນາະ ຈອດເຮືອຢູ່ນີ້. ບ່າວແກ້ວຊິລົງໄປຫາຢູ່ລຸ່ມນີ້ ຈັກໜ້ອຍພໍ້ກັນຢູ່ນີ້ນີ້. ຊິໄດ້ຫຼາຍປານໃດ. ໜໍ່ແໜງກໍເກີດບໍ່ຫຼາຍພີ່ນ້ອງເນາະ. ໄມ້ໄຜ່ນີ້ມີຫຼາຍກໍຢູ່ ແຕ່ວ່າມັນເກີດບໍ່ຫຼາຍ ເປັນຫາດຊາຍພີ່ນ້ອງ. ນີ້ເປັນວັງເລິກເດີພີ່ນ້ອງເດີ ນີ້ເດີ. ຢູ່ນີ້ແຫຼະບ່າວແກ້ວເຄີຍມາເຮັດຄລິບເນາະ ວັງຕົວນີ້ແຫຼະ. ປາຫຼາຍເດ້ວັງນີ້ເດ້ ໃສ່ມອງບາດດຽວເຕັມກະຊາມເລີຍຢູ່ນີ້ ປາຫຼາຍ. ດຽວຖ້າມີໂອກາດນີ້ ບ່າວແກ້ວຊິມາເອົາມອງມາໃສ່ຢູ່ນີ້ເນາະ ມາເຮັດຄລິບອີກເທື່ອໜຶ່ງໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ວັງເລິກເດ້ນີ້ເດ້. ເປັນຫາດຊາຍນີ້. ໂອ້ ມີຄວາຍ ຄວາຍບ້ານເໜືອເດ້ມັນ. ບ່າວແກ້ວຊິລົງໄປລຸ່ມພຸ້ນ. ມີຫຼາຍກໍນະ ກໍໄຜ່ນະ ແຕ່ວ່າບໍ່ຮູ້ມັນຊິເປັນຫຼືບໍ່ເນາະ ໜໍ່ແໜງ. ໄປເບິ່ງນຳກັນພີ່ນ້ອງ. ໂອ້ຍ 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 ຄວາຍບ້ານເໜືອເດ້ ມັນມັກມາຢູ່ນີ້ ແມບນ້ຳ. ມື້ແລງ ມື້ແລງ ມື້ແລງແມ ຄ່ຳແລ້ວ ມື້ແລງແມ ໄປມື້ແລງ ໄປ ຄ່ຳແລ້ວ ໄປ ເມືອ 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 ເມືອແມ ຄ່ຳເມືອແລ້ວ ເມືອ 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 ຄ່ຳແລ້ວນີ້. ໂອ້ຍ ບັກນັ້ນກໍເຫົ່າເລີຍເນາະ ບັກສົມຈິດເນາະ. ມຶງຢ່າເຫົ່າແມ ໄປດີໆ ໄປດີໆ ຢ່າເຫົ່າ ຢ່າເຫົ່າ ຢ່າເຫົ່າ. ໂອ້ ຕຸ້ຍພີດີງາມຂະໜາດຄວາຍນີ້. ວ້າ ພີ່ນ້ອງ ມີແຕ່ຄວາຍຕູ້ເນາະ. ຢ່າເຫົ່າ ຢ່າເຫົ່າ ສົມຈິດ ມານີ້ ມານີ້ ມາ. ໂອ້ ໝໍນີ້ເວີຍ ເຫົ່າດຸເລີຍ. ຢ່າເຫົ່າ ຫຍັງວະ ມານີ້ ມານີ້ ມາ. ມື້ແລງ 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 ເຮີ້ຍ ເຮີ້ຍ. ເຮີ້ຍ ມື້ແລງມາ ເຮີ້ຍ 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 ມື້ແລງ ມື້ແລງ ເຮີ້ຍ ເຮີ້ຍ ເຮີ້ຍ. ປ້າຍ ຕຸ້ຍພີດີງາມອີ່ຫຼີເນາະ ຄວາຍນີ້ ພີ່ນ້ອງເອີຍ ຄວາມງາມ. ມື້ນີ້ກໍເຫົ່າເລີຍຢູ່ ບັກສົມຈິດນີ້. ສົມຈິດ ມານີ້ມາ ໜາວບໍ່? ຮະ ມຶງຂ້າມນ້ຳໜາວບໍ່? ກໍພີ່ນ້ອງເອີຍ ແຕ່ມັນບໍ່ເກີດເນາະ ບຶດກໍໄມ້ໄຜ່. ເຮີ້ຍ ເຮີ້ຍ ສົມຈິດ ມຶງໄປໃສ? ໂອ້ ໝໍນີ້ເອີຍ ຢ່າແລ່ນໄປແລ່ນມາແມ້ ມັນພຸ່ນເວີຍ. ໂອ້ ໝໍນີ້ ມຶງຢາກນຳຄວາຍບໍ່? ຮະ? ບໍ່ເຫັນໜໍ່ເວີຍ. ໂອ້ຍ ພີ່ນ້ອງ ກໍໄຜ່ມີຫຼາຍຢູ່ ມັນຍັງບໍ່ເກີດບໍ່? ບໍ່ເຫັນ ຫຼາຍກໍຢູ່ ເປັນໜໍ່ຊ້ຳ ເປັນນຳ ມັນແກ່ບໍ່? ເປັນໜໍ່ເປັນແນວສັງ ໂອ້ຍ ເນາະ ບໍ່ເຫັນເລີຍ. ແຕ່ກ່ອນມີຫຼາຍເດ້ ແຕ່ກ່ອນພີ່ນ້ອງເອີຍ ເຕັມແລ້ວເດ້. ນີ້ແມ່ນມີຄົນຫາແລ້ວບໍ່? ເຮີ້ຍ ເຮີ້ຍ ສົມຈິດ ມາ ລົງມາ ລົງມາ ໄປ ໄປ ໄປພຸ້ນໄປ ລົງ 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 ລົງ. ບໍ່ມີກໍນີ້ ໄປກໍໃໝ່ໄປ ທາງພີ້ ທາງພີ້. ມານີ້ ບໍ່ແມ່ນທາງນັ້ນ ມານີ້ ມາ ມາ ໂອ້ ໄປທາງນີ້ ມາ ມາ ໄປ ໄປກ່ອນ ໄປກ່ອນ ໄປເລີຍ ທາງນັ້ນແຫຼະ ຖືກແລ້ວ ໄປ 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 ຖືກແລ້ວ. ມັນຮູ້ຄວາມເດ້ ໝາບ່າວແກ້ວນີ້ ມັນຈະເວົ້າໄດ້ ມີສາມໂຕຢູ່ເຮືອນ ສີດຳເບິດ ຮູ້ຄວາມເບິດສາມເດ້. ເອີ້ນນີ້ມາແປັບດຽວເລີຍ ຄັນເອີ້ນມາໄວຂະໜາດ ແຕ່ກິນດຸເດີ ກິນນີ້ ໂອ້ ເຂົ້ານີ້ຄຳໃຫຍ່ໆເລີຍເດ້ ຊັ້ນບໍ່ອີ່ມເດ້ ກິນນີ້ດຸຂະໜາດ. ລ້ຽງມັນແຕ່ນ້ອຍເດ້ໝໍນີ້ ຈົນໃຫຍ່ຮູ້ຄວາມແລ້ວ. ກໍນີ້ກໍບໍ່ເຫັນເລີຍ ໜໍ່ນ້ອຍໆ ພຸ້ນ ໜໍ່ແໜງນ້ອຍໆອີ່ຫຼີ ນີ້ ນີ້ເດ້ ນີ້ພີ່ນ້ອງເອີຍ ກິນໄດ້ບໍ່? ເອົານາ ຢ່າກວນນາເອີຍ. ໂອ້ ບັກອັນນີ້ ເບິ່ງ ຊິຫາເອົາໜໍ່ນີ້ ນີ້ຫາບໍ່ເປັນດອກໜໍ່ ອອກ ນີ້ ພີ່ນ້ອງເອີຍ. ໂອ້ຍ ກິນໄດ້ບໍ່ນໍ? ວ່າ ນີ້ ນ້ອຍອີ່ຫຼີເອີຍ ນີ້ເດ້ ນີ້ ມີຄົນຫາແລ້ວບໍ່ ຫຼືແນວໃດວະ? ນ້ອຍອີ່ຫຼີນີ້ ໂອ້ ມັນເປັນບ່ອນອ່ອນນີ້ເດີ ມັນຕ້ອງເປັນອ່ອນໆແບບນີ້ ນີ້ ນີ້ ນ້ອງເອີຍ ຜູ້ຊິໄດ້ນີ້ ຊິໄດ້ແກງບໍ່ນໍ ມື້ແລງນີ້ນະ ແນວນີ້ ຫັ້ນ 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 ເຮັດຫຍັງຫັ້ນ ເຮັດຫຍັງ ຄັນບໍ່? ໄປໂຕນນ້ຳໂຕນໃນໝໍນີ້ ໂອ້ ຂ້າມນ້ຳບໍ່? ນ້ຳເຊມັນຂ້າມໄດ້ເຊີຍເດ້ ໂຕມັນໃຫຍ່ເດ້ ບໍ່ເຫັນເລີຍ ນອກໜໍ່ແໜງນີ້ຢູ່ໃສເດ້? ໂອ້ ນີ້ມີຄົນຫາເຫັນບໍ່? ໃຫຍ່ເດ້ໂຕນັ້ນ ເອົາໄປແລ້ວ ໃຫຍ່ ບໍ່ເອົາແລ້ວໂຕນີ້ ມີຄົນຫາແລ້ວນີ້ ໂອ້ຍ ມາບໍ່ທັນຊ້ຳ ນີ້ ມັນເຂົາເອົາແຕ່ກ່ອນ ໃຊ່ແຫຼະ ໜໍ່ໜຶ່ງໃຫຍ່ ບໍ່ເຫັນເລີຍ ມີຄົນຫາແລ້ວ. ມີຄົນຫາແລ້ວພີ່ນ້ອງເອີຍເນາະ ເຫັນບໍ່? ຍັງແຕ່ແໜງນ້ອຍໆນີ້ ນີ້ ແໜງນ້ອຍໆນີ້ ນີ້ໂຕໃຫຍ່ ນີ້ເດ້ ເຫັນບໍ່? ເຂົາເອົານີ້ ນີ້ເຂົາເອົາແລ້ວນີ້ ເຂົາຫາແລ້ວ ນີ້ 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 ໂອ້ ເສຍດາຍອີ່ຫຼີເວີຍ ໃໝ່ໆນີ້ແຫຼະເຂົາຫານີ້ ນີ້ ນີ້ເຂົາເອົາແລ້ວນີ້ ເຫັນບໍ່ນີ້ ພີ່ນ້ອງເອີຍ ນີ້ເຂົາເອົາແລ້ວນີ້. ໂອ້ ນີ້ເດ້ ແໜງໃຫຍ່ຢູ່ໃດ໋ນີ້ເດ້ ມີຄົນຫາແລ້ວເດ້ນີ້ເດ້. ໂອ້ຍ ບໍ່ທັນເຂົາອີກແລ້ວ ເຮົາໄດ້ແຕ່ແໜງນ້ອຍໆນີ້ ນີ້ ເສຍດາຍວະ ນີ້ ໄດ້ແຕ່ແໜງນ້ອຍໆນີ້ ເຫັນບໍ່? ນີ້ເດ້ ແໜງໃຫຍ່ເຕີບນີ້ ນີ້ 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 ເຫັນບໍ່? ນີ້ ມັນຫຼາຍອີ່ຫຼີນີ້ ນີ້. ໂອ້ໂຫ ນີ້ ໄດ້ຢູ່ພີ່ນ້ອງເອີຍ ເບິ່ງ ຢູ່ນີ້ຫຼາຍເວີຍ ຄັນເຂົາບໍ່ເອົານີ້ຫຼາຍຢູ່ນີ້ ນີ້ ມັນເປັນ ປ້າ ເຂົາເອົານີ້ເບິ່ງນີ້ ເຫັນບໍ່? ກະຕໍມັນນີ້ ເສຍດາຍອີ່ຫຼີເຂົາເອົານີ້ ໂອ້ຍ ເຂົາເອົາກ່ອນແລ້ວ ນີ້ແຮງຫຼາຍ ນີ້ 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 ເຫັນບໍ່? ອໍ ພີ່ນ້ອງເອີຍ ນີ້ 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 ຫຼາຍອີ່ຫຼີນີ້ ເຫັນບໍ່? ໂອ້ຍ ມີແຕ່ໜໍ່ແໜງ. ໂອ້ຍ ເຂົາບໍ່ເອົາໄດ້ຫຼາຍຢູ່ເດີນີ້ເດີ. ບ່າວແກ້ວບໍ່ເຄີຍຫາຈັກເທື່ອເດ້ນີ້ເດ້ ຄັ້ງແລກເລີຍພີ່ນ້ອງເອີຍເນາະ. ຄັ້ງແລກເລີຍທີ່ມາຫາໜໍ່ແໜງອັນນີ້ ບໍ່ເຄີຍຫາຈັກເທື່ອເດ້. ນີ້ກໍມີເຫັນບໍ່ ແຕ່ໂຕນ້ອຍນີ້ ນີ້ໆ ໜໍ່ບໍ່ໃຫຍ່ນີ້ ຫຼາຍ ແຕ່ໜໍ່ບໍ່ໃຫຍ່ພີ່ນ້ອງເອີຍເນາະ. ພຸ້ນ ທາງໃນພຸ້ນ ໂອ້ ມີຫຼາຍເອີຍຢູ່ນີ້ເອີຍ ພຸ້ນ. ໂອ້ ນັ້ນໂຕໃຫຍ່ ໂຕໃຫຍ່ເດ້ ໜໍ່ໃຫຍ່ນີ້ ໜໍ່ໃຫຍ່ ນີ້ໆ ໃຫ້ເບິ່ງນີ້ ເບິ່ງເດີ ເຫັນບໍ່ພີ່ນ້ອງເອີຍ ເຫັນບໍ່ ໜໍ່ໃຫຍ່ຫັ້ນ. ໂອ້ ໜໍ່ໃຫຍ່ເດີ ເດີ ເບິ່ງ ບ່າວແກ້ວເອົາກ່ອນ ເອົາກ່ອນ ເອົາກ່ອນ ຈັກໜ້ອຍກ່ອນ. ໄດ້ຫຼາຍອີ່ຫຼີກ່ອນນີ້ ເບິ່ງ ບ່າວແກ້ວໄດ້ ເອີຍ ເກືອບເຕັມກຳມືເລີຍ ບ່າວແກ້ວໄດ້ນີ້ ເຫັນບໍ່ ງາມອີ່ຫຼີ ໜໍ່ແໜງ. ກໍນີ້ຫຼາຍເວີຍ ກໍນີ້ເວີຍ ນີ້ແຮງງາມນີ້ພີ່ນ້ອງເອີຍ. ໂອ້ ງາມອີ່ຫຼີນີ້. ໄປ ໄປຕໍ່ກໍໃໝ່ອີກ. ເຫ່ຍຕະຫຼອດ. ຍັງມີຢູ່ບໍ່? ເບິ່ງ ຍັງມີຢູ່ເດ້ນີ້ເດ້ ເດ້ ອັນນີ້ກໍແໜງມັນນີ້. ໂອ້ ແກ່ແລ້ວເວີຍ ແກ່ແລ້ວໜ້ອຍນີ້. ມີຫຼາຍຢູ່ກ່ອນນີ້ເວີຍ ນີ້ເຫັນບໍ່? ນີ້ແໜງໜຶ່ງ ສອງ ເດ້ ເຫັນບໍ່ພີ່ນ້ອງ? ນ້ອຍອີ່ຫຼີ. ນີ້ ໄດ້ບໍ່ສຸດາ? ໄດ້ບໍ່? ໄດ້ ໄດ້ເລີຍ. ເອີ ຫຼືເດ້. ໂອ້ ຈະຫາປູດອັນນາ ແໜງໃຫຍ່ພີ່ນ້ອງ ເຫັນບໍ່? ອໍ ໄດ້ແກງແລ້ວຕອນແລງ. ບ່າວແກ້ວໄດ້ບໍ່ຫຼາຍນີ້ ງາມເກີນ ນຳປາຊິດໂອໄດ້ເກີນນີ້. ເອີ ມັນປຸດເດ້. ມັນໄປເອັດກະອີນາເດີ. ຈະລະ ຈະລະດູເຮີຍນາ. ເພິ່ນເຮີຍລວນໜຶ່ງກະນາ ຕອກບັງນະຕັບ. ເອີ ຍັງດູປຸດ. ເອາະເລີຍຕົວນັ້ນ. ໂຕໂຍຕະງາໂຍ ງາໂຍເວ ອຸ້ຍ ກະຫຶກ. ຕຶງແຕ່ອະມະຕະ ສຸດາອອດ ຍາມນີ້ມາປຸກ ເມືອ. ເອົາໂຊລະຕຸລະ ໂຊເດີ ໄປຂຶ້ນ ໂຊລະ ລະ ໂຈລະ. ນັ້ນ ບໍ່ໄປແລ້ວບາດນີ້ ຕິດ. ມາ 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 ສົມຈິດ ກັບມາ ກັບມາ ມັນເລິກ ມັນເລິກ ກັບມາ ກັບມາ ມາຂີ່ເຮືອນີ້ໄວ້ ສົມຈິດ ມາແມ່ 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 ມານີ້ ມານີ້ ມາ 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 ສົມຈິດ ສົມຈິດເອີຍ ມາ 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 ເອົາລະ ດຽວລະ ເຮືອຈົມເດ້ ບໍ່ຮອດທ່ານ້ຳຊ້ຳເດ້ ບໍ່ຮອດທ່ານັ້ນນະ ພາກັນລອຍນ້ຳໃນບັດນີ້ເດ້. ກໍໄມ້ໄຜ່ຫຼາຍພີ່ນ້ອງເອີຍເນາະ ແຕ່ວ່າໜໍ່ມັນບໍ່ຫຼາຍເນາະ ໜໍ່ແໜງ ມີຄົນຫາແດ່ນະກ່ອນ. ສົມຈິດ ສົມຈິດ ມາເດີ ມາເດີ ມາເດີ. ສົມຈິດ ລອຍນ້ຳມາມື້ນັ້ນ ບໍ່ຍອມຂຶ້ນເຮືອນະ. ປະມານນີ້ທ່ານຜູ້ຊົມເນາະ ນີ້ຄືວິຖີຊີວິດ ການເປັນຢູ່ໃນເຂ ເຂດບ້ານນອກບ້ານນາເຮົາ ມາແຕ່ວຽກແຕ່ງານກໍໄປຫາໜໍ່ແໜງເນາະ. ເປັນມື້ແລກເລີຍທີ່ບ່າວແກ້ວໄດ້ໄປຫາເນາະ ບໍ່ເຄີຍໄປຫາຈັກເທື່ອໜໍ່ແໜງ. ກໍພໍໄດ້ແກງຢູ່ພີ່ນ້ອງ ມື້ແລງຊິແກງໃສ່ເຂົ້າເບືອເນາະ. ປາແດກມີຢູ່ເຮືອນ. ປະມານນີ້ທ່ານຜູ້ຊົມເນາະ ຂໍຂອບໃຈພີ່ນ້ອງທຸກທ່ານທີ່ຕິດຕາມຊົມຄລິບຂອງບ່າວແກ້ວແຕ່ຕົ້ນຈົນຈົບເນາະ ແລ້ວກໍບໍ່ຂ້າມໂຄສະນາໃຫ້ຂ້າພະເຈົ້າມີລາຍໄດ້ເນາະ. ສຳລັບຄລິບນີ້ຂໍຈົບຄລິບໄປພຽງເທົ່ານີ້ເນາະ ພົບກັນໃນຄລິບໃໝ່ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.